ຂໍຮຽນທ່ານປະທານ ຄະນະປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍທີ່ນັບຖື. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ຕາງໜ້າໃຫ້ກະຊວງພາຍໃນ ລັດຖະບານຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານສາມສ້າງ ຕາມມະຕິສະພາແຫ່ງຊາດ ສະບັບເລກທີ 02 ລົງວັນທີ 28 ມັງກອນ 2016 ວ່າດ້ວຍການຈັດຕັ້ງປະຕິບັດວຽກງານສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ ແລະ ສ້າງບ້ານພັດທະນາ ຕໍ່ກອງປະຊຸມສະໄໝສາມັນເທື່ອທີ 8 ສະພາແຫ່ງຊາດຊຸດທີ 9 ດັ່ງນີ້. ເລື່ອງທີໜຶ່ງ ທິດນຳສາມສ້າງ ແມ່ນການປັບປຸງບູລະນະການປົກຄອງຕາມທິດເພີ່ມສິດອຳນາດ, ເພີ່ມຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ, ໂດຍປະຕິບັດຕາມມະຕິກົມການເມືອງສູນກາງພັກ ວ່າດ້ວຍການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ, ສ້າງບ້ານພັດທະນາ ຕາມສະບັບເລກທີ 03 ລົງວັນທີ 15 ກຸມພາ 2012 ແລະ ມະຕິວ່າດ້ວຍທິດທາງ, ເປົ້າໝາຍ ແລະ ມາດຕະການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ, ສ້າງບ້ານພັດທະນາ ສະບັບເລກທີ 25 ກມສພ ລົງວັນທີ 22 ທັນວາ ປີ 2014 ເປັນບ່ອນອີງສຳຄັນ ແລະ ໜັກແໜ້ນໃຫ້ແກ່ການຄົ້ນຄວ້າ, ສ້າງ, ປັບປຸງນິຕິກຳ ແລະ ອອກນະໂຍບາຍຂອງລັດຖະບານ. ປີ 2016 ພາຍຫຼັງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 7 ໄດ້ຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດເຮັດທົດລອງວຽກງານສາມສ້າງ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ, ສ້າງບ້ານພັດທະນາ ແລະ ໄດ້ມອບໃຫ້ລັດຖະບານສືບຕໍ່ຈັດຕັ້ງປະຕິບັດເຂົ້າສູ່ລົງເລິກ. ນັບແຕ່ນັ້ນມາ, ວຽກງານສາມສ້າງກໍໄດ້ກາຍເປັນວຽກງານປົກກະຕິຂອງລັດຖະບານ, ໂດຍມອບໃຫ້ກະຊວງພາຍໃນເປັນຜູ້ປະສານງານ, ຕິດຕາມ, ຊຸກຍູ້ ແລະ ສັງລວມຜົນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ລາຍງານໃຫ້ລັດຖະບານຊາບແຕ່ລະໄລຍະ. ບົນພື້ນຖານດັ່ງກ່າວ, ລັດຖະບານກໍຄືກະຊວງພາຍໃນ ໄດ້ຄົ້ນຄວ້າອອກນິຕິກຳຈຳນວນໜຶ່ງ ເພື່ອຍູ້ແຮງ ແລະ ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານສາມສ້າງ ດັ່ງນີ້. ໜຶ່ງ, ຄຳສັ່ງທ່ານນາຍົກວ່າດ້ວຍທິດທາງ, ເປົ້າໝາຍ ແລະ ມາດຕະການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ, ສ້າງບ້ານພັດທະນາ ເລກທີ 34 ລົງວັນທີ 23 ສິງຫາ 2016. ສອງ, ຄຳແນະນຳກ່ຽວກັບການປະເມີນຜົນສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ, ສ້າງບ້ານພັດທະນາ ເລກທີ 05 ຂອງກະຊວງພາຍໃນ ລົງວັນທີ 31 ທັນວາ 2019 ແລະ ຄຳແນະນຳຂອງກະຊວງພາຍໃນກ່ຽວກັບການຈັດຕັ້ງປະຕິບັດນະໂຍບາຍສາມສ້າງ ສະບັບທີ 02 ລົງວັນທີ 14 ສິງຫາ 2014 ສະບັບປັບປຸງ ແລະ ນິຕິກຳອື່ນໆ. ການຈັດຕັ້ງປະຕິບັດວຽກງານສາມສ້າງ ແມ່ນຄວາມຮັບຜິດຊອບຂອງອົງການປົກຄອງ ທັງຂັ້ນສູນກາງ ແລະ ທ້ອງຖິ່ນ. ໃນນັ້ນ, ບັນດາກະຊວງອົງການຕ້ອງຍຶດໝັ້ນຈິດໃຈບຸກທະລຸໃນການແບ່ງຂັ້ນຄຸ້ມຄອງໃຫ້ທ້ອງຖິ່ນຢ່າງຈະແຈ້ງຂາດຕົວ, ແນໃສ່ສ້າງລັດປະຊາທິປະໄຕປະຊາຊົນໃຫ້ມີຄວາມໝັ້ນຄົງຢູ່ຂັ້ນສູນກາງ. ບັນດາກະຊວງອົງການມອບໃຫ້ຫ້ອງການກົມກອງເປັນໃຈກາງໃນການພົວພັນປະສານງານວຽກງານສາມສ້າງຂອງຂະແໜງການຕົນ. ພ້ອມທັງດຳເນີນການປັບປຸງນິຕິກຳຕ່າງໆ, ໂດຍສະເພາະແບ່ງຂັ້ນຄຸ້ມຄອງຂອງຂະແໜງການຕົນໃຫ້ຖືກກັບທິດສາມສ້າງ ເປັນຕົ້ນ ໄດ້ມີການປັບປຸງຄືນພາລະບົດບາດ, ໜ້າທີ່ ແລະ ສິດ, ອອກຂໍ້ຕົກລົງ, ຂໍ້ກຳນົດລວມ, ທັງເປັນບົດບັນທຶກແບ່ງສິດ, ໜ້າທີ່, ຄວາມຮັບຜິດຊອບ ແລະ ຜົນປະໂຫຍດໃຫ້ທ້ອງຖິ່ນ ເພື່ອສືບຕໍ່ຄຸ້ມຄອງວຽກງານຕ່າງໆຂອງຂະແໜງການຢູ່ທ້ອງຖິ່ນໃຫ້ມີຄວາມຮັບຜິດຊອບ ແລະ ມີຜົນປະໂຫຍດຫຼາຍຂຶ້ນ. ສຳລັບທ້ອງຖິ່ນ, ອົງການປົກຄອງຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດ, ສະຫຼຸບສັງລວມ, ປະເມີນຜົນຕາມເນື້ອໃນ, ທິດທາງ ແລະ ເປົ້າໝາຍຂອງການສ້າງແຂວງເປັນຫົວໜ່ວຍຍຸດທະສາດເຈັດດ້ານ, ສ້າງເມືອງເຂັ້ມແຂງຮອບດ້ານຫ້າດ້ານ ແລະ ສ້າງບ້ານພັດທະນາສີ່ດ້ານ ແລ້ວສົ່ງໃຫ້ກະຊວງພາຍໃນທຸກໆເດືອນ ຂອງທຸກໆປີ ຂອງເດືອນຕຸລາຂອງທຸກໆປີ ເພື່ອສັງລວມລາຍງານລັດຖະບານ. ລວມແຫ່ງທີສອງ ສະພາບຜົນການຈັດຕັ້ງປະຕິບັດສາມສ້າງ ຕາມມະຕິກອງປະຊຸມສະພາແຫ່ງຊາດເລກທີ 02 ສພຊ ລົງວັນທີ 18 ມັງກອນ 2016 ບົນພື້ນຖານນິຕິກຳທີ່ສູນກາງພັກລັດຖະບານໄດ້ຄົ້ນຄວ້າສ້າງ ເພື່ອເປັນບ່ອນອີງໃຫ້ບັນດາກະຊວງ, ອົງການຂັ້ນສູນກາງ, ອົງການປົກຄອງຂັ້ນທ້ອງຖິ່ນ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດວຽກງານສາມສ້າງເຂົ້າສູ່ລວງເລິກ ສາມາດມີຜົນສຳເລັດ ສັງລວມຜົນສຳເລັດໄດ້ດັ່ງນີ້. ໜຶ່ງ, ຂັ້ນສູນກາງ. ສູນກາງໄດ້ຜັນຂະຫຍາຍເນື້ອໃນຈິດໃຈຂອງວຽກງານສາມສ້າງ ໂດຍຜ່ານກົນໄກເຊິ່ງສະແດງອອກເຊັ່ນ ໄດ້ສ້າງຕັ້ງສະພາປະຊາຊົນຂັ້ນແຂວງ ເຊິ່ງເປັນອົງການນິຕິບັນຍັດສູງສຸດໃນຂັ້ນທ້ອງຖິ່ນ, ມີສິດຕົກລົງບັນຫາສຳຄັນພື້ນຖານຂອງທ້ອງຖິ່ນ, ໄດ້ປະກາດສ້າງນະຄອນຂັ້ນເມືອງ ຄືນະຄອນຫຼວງພະບາງ, ນະຄອນໄກສອນພົມວິຫານ, ນະຄອນປາກເຊ ເຊິ່ງເປັນຫົວໜ່ວຍການປົກຄອງຂັ້ນເມືອງທີ່ຍົກລະດັບບົດບາດຄວາມສຳຄັນໃນການຄຸ້ມຄອງບໍລິຫານລັດບໍລິການໄດ້ດີຫຼາຍກວ່າເກົ່າ. ບັນດາກະຊວງອົງການທຽບເທົ່າຂັ້ນສູນກາງ ໄດ້ຄົ້ນຄວ້າ ແລະ ປັບປຸງນິຕິກຳຕ່າງໆ ທີ່ຕິດພັນກັບຂະແໜງການຕົນ ໃຫ້ໄປຕາມທິດສາມສ້າງ, ໂດຍສະເພາະບັນດານິຕິກຳລຸ່ມກົດໝາຍອື່ນໆ ກ່ຽວກັບການແບ່ງຂັ້ນຄຸ້ມຄອງທາງດ້ານວິຊາການແຕ່ລະຂະແໜງການ, ແນໃສ່ຫັນກະຊວງ, ອົງການທຽບເທົ່າກະຊວງໄປສູ່ການປະຕິບັດໜ້າທີ່ຄຸ້ມຄອງມະຫາພາກ, ເຊິ່ງສະແດງອອກຢູ່ໃນບັນດານິຕິກຳຂອງຂະແໜງການ, ໂດຍສະເພາະການປັບປຸງແບ່ງຂັ້ນຄຸ້ມຄອງຄືນໃໝ່ແຕ່ລະຂົງເຂດວຽກງານ ດັ່ງນີ້. ໜຶ່ງ, ຂົງເຂດບໍລິຫານລັດ ແລະ ຄຸ້ມຄອງພະນັກງານ ໄດ້ສຳເລັດການປັບປຸງພາລະບົດບາດ, ສິດໜ້າທີ່ຂອງບັນດາກະຊວງ, ອົງການຂັ້ນສູນກາງ, ໄດ້ແບ່ງຄວາມຮັບຜິດຊອບໃນການປັບປຸງກົງຈັກ ແລະ ຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງບັນດາກົມທຽບເທົ່າຂັ້ນສູນກາງ, ພະແນກຂັ້ນແຂວງ, ຫ້ອງການຂັ້ນເມືອງ, ໄດ້ມີການຄົ້ນຄວ້າປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ກົດໝາຍວ່າດ້ວຍພະນັກງານລັດຖະກອນ. ໃນນັ້ນ, ສູນກາງໄດ້ມອບສິດໃນການແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງບຸກຄະລາກອນຢູ່ຂັ້ນທ້ອງຖິ່ນ, ຂັ້ນພະແນກ, ຂັ້ນເຈົ້າເມືອງ, ຮອງເຈົ້າເມືອງ ແລະ ຕຳແໜ່ງບໍລິຫານອື່ນໆ ມອບໃຫ້ທ້ອງຖິ່ນເປັນຜູ້ຮັບຜິດຊອບໃນການຄຸ້ມຄອງບໍລິຫານ. ນອກນັ້ນກໍໄດ້ມອບວຽກກ່ຽວກັບການຄຸ້ມຄອງພະນັກງານລັດຖະກອນ ແກ່ກະຊວງ, ອົງການລັດທຽບເທົ່າກະຊວງ, ອົງການປົກຄອງທ້ອງຖິ່ນ ແລະ ແກ້ໄຂໂດຍກົງ 10 ວຽກ, ແບ່ງຄວາມຮັບຜິດຊອບວຽກງານບໍລິຫານຕຳແໜ່ງງານ ໃຫ້ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນຮັບຜິດຊອບໂດຍກົງ, ໄດ້ປັບປຸງຍົກລະດັບລະບອບອຸດໜູນໃຫ້ແກ່ພະນັກງານຂັ້ນບ້ານ, ນາຍບ້ານ, ຮອງນາຍບ້ານ ແລະ ເລຂາພັກບ້ານ. ໄດ້ມີການປັບປຸງກົງຈັກກະຊວງ, ອົງການທຽບເທົ່າກະຊວງຄືນໃໝ່, ເຊິ່ງລັດຖະບານເມື່ອກ່ອນກໍມີ 21 ກະຊວງ, ໄດ້ປັບປຸງຍັງເຫຼືອ 19 ກະຊວງ, ອົງການທຽບເທົ່າກະຊວງ, ກົງຈັກກົມຂັ້ນກົມກໍຫຼຸດລົງເຖິງ 37 ກົມ. ກົງຈັກຂັ້ນພະແນກແຂວງນະຄອນຫຼວງໄດ້ປັບປຸງຂຶ້ນໃໝ່ ຫຼຸດລົງ 40 ພະແນກ. ກົງຈັກຂັ້ນຂະແໜງຂອງພະແນກຂັ້ນແຂວງກໍຫຼຸດລົງ 659 ຂະແໜງ. ໜ່ວຍງານທີ່ຂຶ້ນກັບຂະແໜງຂອງພະແນກຂັ້ນແຂວງກໍຫຼຸດລົງ 421 ໜ່ວຍງານ ແລະ ອື່ນໆ. ສອງ, ຂົງເຂດເສດຖະກິດ ໄດ້ຄົ້ນຄວ້າປັບປຸງແບ່ງຂັ້ນຄຸ້ມຄອງເກັບລາຍຮັບ ປະເພດລາຍຮັບສູນກາງ, ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານຮັບຜິດຊອບ, ແບ່ງປັນຜົນປະໂຫຍດຈາກການເກັບລາຍຮັບລະຫວ່າງສູນກາງກັບແຂວງ, 50% ຂອງລາຍຮັບມູນຄ່າເພີ່ມ, ອາກອນຊົມໃຊ້ຂອງທຸກຫົວໜ່ວຍທຸລະກິດທີ່ສູນກາງຄຸ້ມຄອງຢູ່ຂັ້ນແຂວງ, 50% ລາຍຮັບຈາກຄ່າພາກຫຼວງ, ຄ່າສຳປະທານທີ່ດິນເພື່ອກິດຈະການແຮ່ທາດ, ກະສິກຳ, ອຸດສາຫະກຳ, ການທ່ອງທ່ຽວ, ການບໍລິການທີ່ສູນກາງຄຸ້ມຄອງ. ສ່ວນການແບ່ງຜົນປະໂຫຍດລະຫວ່າງຂັ້ນແຂວງກັບເມືອງ, ຂັ້ນເມືອງກັບບ້ານ ແມ່ນມອບໃຫ້ເຈົ້າແຂວງ, ເຈົ້ານະຄອນຫຼວງ ຄົ້ນຄວ້າສະເໜີສະພາປະຊາຊົນຂັ້ນແຂວງພິຈາລະນາ. ໄດ້ຄົ້ນຄວ້າມອບຄວາມຮັບຜິດຊອບໃຫ້ອົງການປົກຄອງຂັ້ນເມືອງຄຸ້ມຄອງການຈັດຕັ້ງປະຕິບັດໂຄງການລົງທຶນຂອງລັດທີ່ມີມູນຄ່າ 5 ຕື້ກີບລົງມາ ທີ່ມີການລົງທຶນຢູ່ເມືອງຂອງຕົນ. ສຳລັບເມືອງທີ່ມີເງື່ອນໄຂ ກໍສາມາດຈັດຕັ້ງປະຕິບັດໂຄງການທີ່ມີມູນຄ່າສູງກວ່າ 5 ຕື້. ສຳລັບໂຄງການລົງທຶນຂອງລັດທີ່ມີມູນຄ່າບໍ່ເກີນ 20 ຕື້ ແມ່ນມອບໃຫ້ອົງການປົກຄອງແຂວງ, ນະຄອນຫຼວງ. ໄດ້ຄົ້ນຄວ້າມອບວຽກສຳຫຼວດວັດແທກ, ພິສູດຫຼັກຖານ, ຂຶ້ນທະບຽນໃບທະບຽນ, ສ້າງສຳນວນ ຕອນດິນ, ກວດກາເອກະສານສຳນວນດິນ, ສ້າງແຜນທີ່ດິນ, ເຊັນໃບຕາດິນ, ໃບທະບຽນທີ່ດິນ ແລະ ເກັບຮັກສາສຳນວນທີ່ດິນ, ແຜນທີ່ທີ່ດິນ, ການໂຈະຖອນໃບຢັ້ງຢືນສິ່ງແວດລ້ອມຕໍ່ການລາຍງານສຶກສາເບື້ອງຕົ້ນຜົນກະທົບຕໍ່ສິ່ງແວດລ້ອມ, ອອກໃບຢັ້ງຢືນຕໍ່ອາຍຸແຜນຄຸ້ມຄອງ ແລະ ກວດກາສິ່ງແວດລ້ອມ ສຳລັບໂຄງການລົງທຶນ ແລະ ກິດຈະການຕ່າງໆ ໃຫ້ທ້ອງຖິ່ນເປັນຜູ້ຮັບຜິດຊອບ. ການໂຈະຖອນໃບອະນຸຍາດດຳເນີນທຸລະກິດນຳເຂົ້າສົ່ງອອກ ສຳລັບຍານພາຫະນະປະເພດສອງລໍ້, ສາມລໍ້, ໃບອະນຸຍາດດຳເນີນທຸລະກິດການຈຳໜ່າຍຍານພາຫະນະສຳລັບປະເພດສີ່ລໍ້ຂຶ້ນໄປ, ການອອກ ແລະ ລົບລ້າງໃບອະນຸຍາດສ້າງຕັ້ງໂຮງງານຂະໜາດກາງ, ຂະໜາດນ້ອຍ ທີ່ຢູ່ບັນຊີຕ້ອງອະນຸຍາດສ້າງຕັ້ງໂຮງງານ, ການເກັບຄຸ້ມຄອງຄ່າທຳນຽມ, ຄ່າບໍລິການ, ໄດ້ແບ່ງຄວາມຮັບຜິດຊອບວຽກງານຂົວທາງຈຳນວນໜຶ່ງໃຫ້ແກ່ທ້ອງຖິ່ນຮັບຜິດຊອບຄຸ້ມຄອງ. ສາມ, ຂົງເຂດວັດທະນະທຳສັງຄົມ ໄດ້ຄົ້ນຄວ້າມອບວຽກຄຸ້ມຄອງ, ຕິດຕາມກວດກາຫົວໜ່ວຍທຸລະກິດບໍລິການສະຖານທີ່ພັກແຮມ, ການອະນຸມັດດຳເນີນທຸລະກິດ, ອະນຸຍາດສືບຕໍ່ດຳເນີນຫົວໜ່ວຍທຸລະກິດບໍລິການສະຖານທີ່ພັກແຮມທີ່ມີທະບຽນບໍ່ຮອດ 500,000 ໂດລາ. ວຽກຄຸ້ມຄອງຕິດຕາມກວດກາຫົວໜ່ວຍທຸລະກິດຮ້ານອາຫານ, ການອະນຸມັດດຳເນີນທຸລະກິດ ແລະ ອະນຸຍາດສືບຕໍ່ດຳເນີນທຸລະກິດຮ້ານອາຫານທີ່ມີທຶນຈົດທະບຽນບໍ່ຮອດ 100,000 ໂດລາ, ການອະນຸຍາດດຳເນີນທຸລະກິດ ແລະ ອະນຸຍາດສືບຕໍ່ດຳເນີນທຸລະກິດຕໍ່ຫົວໜ່ວຍທຸລະກິດນຳທ່ຽວພາຍໃນປະເທດ ແລະ ສະເພາະພື້ນທີ່ໃດໜຶ່ງ. ວຽກງານອອກບັດນຳທ່ຽວ, ຕໍ່ບັດນຳທ່ຽວໃຫ້ແກ່ພະນັກງານນຳທ່ຽວຂັ້ນແຂວງ, ຂັ້ນນະຄອນຫຼວງ ແລະ ລະດັບພື້ນທີ່ໃດໜຶ່ງ. ການອອກອະນຸຍາດນຳເຂົ້າແຮງງານຕ່າງປະເທດມາເຮັດວຽກຢູ່ຫົວໜ່ວຍແຮງງານໃນຂົງເຂດຄວາມຮັບຜິດຊອບຂອງຕົນ, ພ້ອມທັງເກັບຄ່າທຳນຽມ, ຄ່າບໍລິການໃຫ້ທ້ອງຖິ່ນເປັນຜູ້ຮັບຜິດຊອບ. ໄດ້ຄົ້ນຄວ້າສ້າງ ແລະ ປັບປຸງບັນດາເອກະສານນິຕິກຳຕາມທິດສາມສ້າງ, ໂດຍສະເພາະເອກະສານປະຖົມນິເທດ, ແຈ້ງການ, ຄຳແນະນຳ ແລະ ມາດຕະຖານສາມສ້າງຂອງຂະແໜງສຶກສາ ແລະ ກິລາ, ເຊິ່ງຂຶ້ນກັບແຂວງມີເຈັດດ້ານ, ຂຶ້ນກັບເມືອງຫ້າດ້ານ ແລະ ຂຶ້ນກັບກຸ່ມໂຮງຮຽນສີ່ດ້ານ. ໄດ້ຍົກສູງຄຸນນະພາບການສຶກສາກິລາຢູ່ 40 ເມືອງຈຸດສຸມສາມສ້າງຂອງຂະແໜງສຶກສາ ແລະ ກິລາ. ສີ່, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຄົ້ນຄວ້າແບ່ງວຽກງານຈົດທະບຽນສຳມະໂນຄົວ, ບັດປະຈຳຕົວ. ໃນນັ້ນ, ຂັ້ນທ້ອງຖິ່ນແມ່ນຮັບຜິດຊອບການປ້ອນຂໍ້ມູນ ແລະ ກວດຄືນຄວາມຖືກຕ້ອງຂອງຂໍ້ມູນ. ນອກຈາກນັ້ນກໍໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານຢູ່ຈຸດຫຼໍ່ແຫຼມລຽບຕາມຊາຍແດນ, ເຂດຫ່າງໄກສອກຫຼີກ ທຸລະກັນດານ, ສຸມໃສ່ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ 2,900 ບ້ານ, 4,000 ກວ່າຄອບຄົວ, ສ້າງຄອບຄົວປ້ອງກັນຄວາມສະຫງົບດີໄດ້ 900,000 ກວ່າຄອບຄົວ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ 5,400 ກວ່າບ້ານ. ສອງ, ຂັ້ນທ້ອງຖິ່ນ, ການຈັດຕັ້ງປະຕິບັດວຽກງານສາມສ້າງ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ ແລະ ສ້າງບ້ານພັດທະນາ, ໂດຍໄດ້ຮັບການນຳພາຊີ້ນຳທາງວິຊາການຈາກກະຊວງພາຍໃນ, ຄະນະປະເມີນຜົນວຽກງານສາມສ້າງຂັ້ນທ້ອງຖິ່ນກໍໄດ້ຈັດຕັ້ງປະຕິບັດປະເມີນຜົນໃນທົ່ວປະເທດ ຜ່ານຂະບວນການປະເມີນຜົນສາມາດສັງລວມໄດ້ດັ່ງນີ້. 2.1 ການສ້າງແຂວງເປັນຫົວໜ່ວຍຍຸດທະສາດ. ຈຳນວນແຂວງທີ່ບັນລຸຫົວໜ່ວຍຍຸດທະສາດມີສາມຫົວໜ່ວຍປົກຄອງຂັ້ນແຂວງ ຄື ນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ, ແຂວງຈຳປາສັກ ແລະ 15 ແຂວງບໍ່ບັນລຸ. ສອງ, ຈຳນວນແຂວງທີ່ບັນລຸແຕ່ລະດ້ານ. ດ້ານພັກພະນັກງານ ບັນລຸໜຶ່ງນະຄອນຫຼວງ, 10 ແຂວງບໍ່ບັນລຸເຈັດແຂວງ. ດ້ານການປົກຄອງບໍລິຫານລັດ ບັນລຸໜຶ່ງນະຄອນຫຼວງ, ເກົ້າແຂວງບໍ່ບັນລຸແປດແຂວງ. ດ້ານຊຸກຍູ້ການຂະຫຍາຍດ້ານເສດຖະກິດ ບັນລຸໜຶ່ງນະຄອນຫຼວງ, 13 ແຂວງບໍ່ບັນລຸສີ່ແຂວງ. ດ້ານການເງິນ ບັນລຸໜຶ່ງນະຄອນຫຼວງ, 16 ແຂວງບໍ່ບັນລຸໜຶ່ງແຂວງ. ດ້ານການຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດ ບັນລຸໜຶ່ງນະຄອນຫຼວງ, ເຈັດແຂວງບໍ່ບັນລຸ 10 ແຂວງ. ດ້ານວັດທະນະທຳສັງຄົມ, ການພັດທະນາຊັບພະຍາກອນມະນຸດ ບັນລຸໜຶ່ງນະຄອນຫຼວງ, ເກົ້າແຂວງ ແລະ ບໍ່ບັນລຸແປດແຂວງ. ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ບັນລຸໜຶ່ງນະຄອນຫຼວງ, ແປດແຂວງ ແລະ ບໍ່ບັນລຸເກົ້າແຂວງ. 2.2 ການສ້າງເມືອງ ເປັນຫົວໜ່ວຍເຂັ້ມແຂງຮອບດ້ານ. ໜຶ່ງ, ຈຳນວນເມືອງທີ່ບັນລຸເປັນຫົວໜ່ວຍເຂັ້ມແຂງຮອບດ້ານ ມີ 21 ຫົວໜ່ວຍປົກຄອງຂັ້ນເມືອງ ຄື ເມືອງໄຊເສດຖາ, ເມືອງສີໂຄດຕະບອງ, ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງນາຊາຍທອງ, ເມືອງສັງທອງ ຂອງນະຄອນຫຼວງວຽງຈັນ, ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເມືອງທ່າແຂກ ແຂວງຄຳມ່ວນ, ນະຄອນຫຼວງພະບາງ, ເມືອງຊຽງທອງ ແຂວງຫຼວງພະບາງ, ນະຄອນໄກສອນພົມວິຫານ, ເມືອງສອງຄອນ ແຂວງສະຫວັນນະເຂດ, ນະຄອນປາກເຊ, ເມືອງໄຊສົມບູນ, ເມືອງຊະນະສົມບູນ, ເມືອງບາຈຽງຈະເລີນສຸກ, ເມືອງປະທຸມພອນ, ເມືອງໂພນທອງ, ເມືອງມຸນລະປະໂມກ ແຂວງຈຳປາສັກ ແລະ ເມືອງລະມາມ ແຂວງເຊກອງ ແລະ 121 ເມືອງທີ່ບໍ່ບັນລຸ. 2.3 ການສ້າງບ້ານເປັນຫົວໜ່ວຍພັດທະນາ ແຕ່ປີ 2016 ເຖິງປັດຈຸບັນ ສ້າງບ້ານເປັນຫົວໜ່ວຍພັດທະນາໄດ້ 3,618 ບ້ານ. 3 ນ້ອຍ, ວຽກງານສາມສ້າງຕິດພັນກັບວຽກງານກໍ່ສ້າງຖານການເມືອງ. ວຽກງານກໍ່ສ້າງຖານການເມືອງ ແມ່ນວຽກງານສຳຄັນຕໍ່ຄວາມໝັ້ນຄົງຂອງລັດເຮົາ. ຮາກຖານການເມືອງຢູ່ແຕ່ລະບ່ອນ, ຢູ່ແຕ່ລະຂັ້ນ, ແຕ່ລະສຳນັກງານອົງການ, ລວມທັງຮາກຖານບ້ານ, ລ້ວນແຕ່ແມ່ນນອນໃນລະບອບການເມືອງ. ທິດສາມສ້າງ, ຍຸດທະສາດທີ່ສຳຄັນຂອງພັກ ເຮັດໃຫ້ລະບອບປະຊາທິປະໄຕມີຄວາມໝັ້ນຄົງ ກໍຄືການປັບປຸງຮາກຖານການເມືອງໃຫ້ໜັກແໜ້ນເຂັ້ມແຂງ ທາງດ້ານຄຸນນະພາບ ແລະ ປະລິມານ ກໍຄືການສ້າງສະມາຊິກພັກ, ການຂະຫຍາຍຮາກຖານພັກ, ລວມທັງຫັນພະນັກງານລົງກໍ່ສ້າງຖານການເມືອງ, ລົງຊ່ວຍບ້ານ ແລະ ນຳເອົາແນວທາງນະໂຍບາຍລວມທາງການບໍລິການຕ່າງໆ ໃຫ້ເຂົ້າເຖິງປະຊາຊົນ, ເຮັດໃຫ້ການຈັດຕັ້ງພັກ, ອົງການປົກຄອງບ້ານ ແລະ ປະຊາຊົນບັນດາເຜົ່າ ມີຄວາມຕື່ນຕົວເປັນເຈົ້າການ, ໃຫ້ຄວາມຮ່ວມມື ສຸມໃສ່ແກ້ໄຂປາກົດການຫຍໍ້ທໍ້ ເປັນຕົ້ນບັນຫາຢາເສບຕິດ, ຄ້າຂາຍເຖື່ອນຕາມບັນດາບ້ານຊາຍແດນ ແລະ ອື່ນໆ, ເຊິ່ງສະແດງໃຫ້ເຫັນກຳລັງແຮງຮາກຖານພັກໄດ້ເຕີບໃຫຍ່ຂະຫຍາຍຕົວຢ່າງທົ່ວເຖິງ. ມີ 18 ອົງຄະນະພັກແຂວງນະຄອນ, ມີ 148 ອົງຄະນະພັກເມືອງນະຄອນ, ມີຄະນະພັກຮາກຖານ 2,140 ຮາກຖານ, ມີ 9,000 ກວ່າໜ່ວຍພັກຮາກຖານເອກະລາດ, ມີ 12,525 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ໄດ້ປະເມີນ ແລະ ຮັບຮອງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນໄດ້ 16,000 ກວ່າໜ່ວຍພັກ. 4 ນ້ອຍ, ວຽກງານສາມສ້າງຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ. ທິດສາມສ້າງແມ່ນເງື່ອນໄຂສຳຄັນຕໍ່ການກະຕຸກຊຸກຍູ້ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ເພາະວ່າທິດສາມສ້າງແມ່ນເນື້ອໃນສຳຄັນທີ່ປຸກຄວາມຕື່ນຕົວ, ຄວາມເປັນເຈົ້າການຂອງປະຊາຊົນບັນດາເຜົ່າໃນການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ໂດຍສະເພາະການຈັດສັນໂຮມບ້ານນ້ອຍທີ່ບໍ່ມີເງື່ອນໄຂໃຫ້ເປັນບ້ານໃຫຍ່, ເປັນຈຸດສຸມພັດທະນາ, ສ້າງພື້ນຖານໂຄງລ່າງເຕັກນິກຮັບໃຊ້ການຜະລິດ, ພື້ນຖານໂຄງລ່າງວັດທະນະທຳສັງຄົມ, ສ້າງລາຍຮັບ, ຈັດສັນອາຊີບໃຫ້ປະຊາຊົນ, ສ້າງກຸ່ມການຜະລິດ, ການບໍລິການ ແລະ ອື່ນໆ, ແນໃສ່ສ້າງຄອບຄົວພົ້ນທຸກ, ບ້ານພົ້ນທຸກ. ໃນປີ 2024 ສາມາດສ້າງຄອບຄົວພົ້ນທຸກບັນລຸ 22,000 ກວ່າຄອບຄົວ, 64 ກວ່າເປີເຊັນຂອງຄາດໝາຍທີ່ກຳນົດໄວ້ 35,000 ຄອບຄົວ. ສ້າງບ້ານພົ້ນທຸກປະຕິບັດໄດ້ 226 ບ້ານ, ກວມ 45.20 ເປີເຊັນຂອງຄາດໝາຍທີ່ກຳນົດໄວ້ 500 ບ້ານ. ສ້າງເມືອງພົ້ນທຸກປະຕິບັດໄດ້ຫ້າເມືອງ ຄືເມືອງຊົນນະບູລີ, ເມືອງທ່າປາງທອງ, ເມືອງອາດສະພັງທອງ ແຂວງສະຫວັນນະເຂດ, ເມືອງຕຸ້ມລານ, ເມືອງຕາໂອ້ຍ ແຂວງສາລະວັນ, ກວມ 33 ກວ່າເປີເຊັນຂອງຄາດໝາຍທີ່ວາງໄວ້ 15 ເມືອງ. ສ້າງຄອບຄົວພັດທະນາໄດ້ 37,500 ກວ່າຄອບຄົວ, ກວມ 113 ເປີເຊັນຂອງແຜນຄາດໝາຍ, ຖືວ່າລື່ນຄາດໝາຍ. ສ້າງບ້ານພັດທະນາໄດ້ 314 ບ້ານ, ກວມ 62 ກວ່າເປີເຊັນຂອງຄາດໝາຍທີ່ກຳນົດ 500 ບ້ານ. ສ້າງບ້ານໃຫຍ່ເປັນຕົວເມືອງໃນຊົນນະບົດປະຕິບັດໄດ້ 12 ຈຸດ, ກວມ 300 ເປີເຊັນ, ປະຕິບັດລື່ນຄາດໝາຍສີ່ຈຸດ. ສ້າງເມືອງເຂັ້ມແຂງຮອບດ້ານ ສາມາດປະຕິບັດໄດ້ສາມເມືອງ ຄືນະຄອນໄກສອນພົມວິຫານ, ເມືອງສອງຄອນ ສະຫວັນນະເຂດ, ເມືອງຈຳປາສັກ ແຂວງຈຳປາສັກ, ກວມ 75 ເປີເຊັນຂອງຄາດໝາຍທີ່ກຳນົດສີ່ເມືອງ. 5 ນ້ອຍ, ວຽກງານສາມສ້າງຕິດພັນກັບຂະບວນການຮັກຊາດ ແລະ ພັດທະນາ. ວຽກງານກໍ່ສ້າງຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ທັງສາມວຽກແມ່ນວຽກທີ່ເປັນແນວຮົບຍຸດທະສາດຂອງພັກ ເ ພື່ອສ້າງຄວາມໝັ້ນຄົງໃຫ້ລັດປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມ, ໂດຍສະເພາະວຽກງານສາມສ້າງ ໄດ້ເລັງໃສ່ການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ, ສ້າງບ້ານພັດທະນາ, ເຊິ່ງຂະແໜງການຂັ້ນແຂວງຂັ້ນເມືອງ ຕ້ອງໄດ້ຫັນເປັນແຜນການ, ສ້າງຄາດໝາຍລະອຽດບົນພື້ນຖານມາດຖານຕົວຊີ້ວັດ, ຕົວຊີ້ບອກ 66 ຕົວຊີ້ບອກຂັ້ນແຂວງ, 47 ຕົວຊີ້ບອກຂັ້ນເມືອງ, 30 ຕົວຊີ້ບອກຂັ້ນບ້ານ, ຜ່ານຂະບວນການປະຕິບັດຕົວຈິງ, ຕິດພັນກັບຜົນງານຂອງຂະບວນການຮັກຊາດ ແລະ ພັດທະນາ, ດັ່ງຜົນສຳເລັດໃນປີ 2016 2020 ດັ່ງນີ້. ຫຼຽນນາມມະຍົດວິລະຊົນແຮງງານຈຳນວນໜຶ່ງທ່ານ, ຫຼຽນນາມມະຍົດພັດທະນາດີເດັ່ນແຫ່ງຊາດສອງທ່ານ, ຫຼຽນໄຊແຮງງານຊັ້ນໜຶ່ງຈຳນວນ 3000 ກວ່າທ່ານ ແລະ 414 ກົມກອງ, ຫຼຽນໄຊແຮງງານຊັ້ນສອງຈຳນວນ 6000 ກວ່າທ່ານ, 570 ກົມກອງ, ຫຼຽນໄຊແຮງງານຊັ້ນສາມຈຳນວນ 10000 ກວ່າທ່ານ, 779 ກົມກອງ, ຫຼຽນກ້າແຮງງານຈຳນວນ 20000 ກວ່າທ່ານ ແລະ 1150 ກົມກອງ, ໃບຍ້ອງຍໍລັດຖະບານຈຳນວນ 46000 ກວ່າທ່ານ, 2100 ກວ່າກົມກອງ. ສັງລວມແລ້ວ, ວຽກງານຈັດຕັ້ງນະໂຍບາຍສາມສ້າງ ໄດ້ປະກອບສ່ວນສຳຄັນໃນຜົນສຳເລັດລວມຂອງການພັດທະນາເສດຖະກິດສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ເປັນຢ່າງດີ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຢູ່ແຕ່ລະທ້ອງຖິ່ນໄດ້ຮັບການປັບປຸງ, ປົວແປງໃຫ້ດີຂຶ້ນເປັນກ້າວໆ. ຊັບພະຍາກອນທຳມະຊາດ, ສິ່ງແວດລ້ອມ, ວັດທະນະທຳ, ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ໄດ້ຮັບການອະນຸລັກ ແລະ ເສີມຂະຫຍາຍດ້ວຍການດຳເນີນນະໂຍບາຍບັນດາຂະແໜງການຂອງລັດທີ່ກ່ຽວຂ້ອງ. ວຽກງານສາມສ້າງແມ່ນຍຸດທະສາດສະເພາະໜ້າ ແລະ ຍາວນານຂອງພັກ ແລະ ລັດເຮົາ. ຕ້ອງໄດ້ດຳເນີນຢ່າງເປັນລະບົບຕໍ່ເນື່ອງ, ມີການຕິດຕາມ, ຊຸກຍູ້, ສະຫຼຸບ, ຖອດຖອນບົດຮຽນແຕ່ລະໄລຍະ ແລະ ຍົກລະດັບຂຶ້ນເທື່ອລະກ້າວ. ໂລແມງທີສາມ, ການຕີລາຄາດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້. ດ້ານດີ, ໜຶ່ງ, ວຽກງານສາມສ້າງໄດ້ຮັບການຈັດຕັ້ງຜັນຂະຫຍາຍເຂົ້າສູ່ລວງເລິກກວ້າງຂວາງຂຶ້ນທຸກຂະແໜງການ, ທຸກພາກສ່ວນໃນສັງຄົມໄດ້ມີການເຂົ້າຮ່ວມ, ເຊິ່ງເຮັດໃຫ້ເສດຖະກິດໃນຫຼາຍທ້ອງຖິ່ນມີການພັດທະນາ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ສອງ, ການສ້າງແຂວງເປັນຫົວໜ່ວຍຍຸດທະສາດເຈັດດ້ານ, ສ້າງເມືອງເຂັ້ມແຂງຮອບດ້ານຫ້າດ້ານ ແລະ ສ້າງບ້ານພັດທະນາສີ່ດ້ານ ໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດດີສົມຄວນ. ຫຼາຍທ້ອງຖິ່ນສາມາດບັນລຸໄດ້ຫຼາຍຕົວຊີ້ບອກ ແລະ ທ້ອງຖິ່ນຈຳນວນໜຶ່ງກໍໄດ້ຮັບນາມມະຍົດເປັນແຂວງຫົວໜ່ວຍຍຸດທະສາດ, ເປັນເມືອງເຂັ້ມແຂງຮອບດ້ານ ແລະ ພັດທະນາ. ສາມ, ບັນດາກະຊວງອົງການທຽບເທົ່າກະຊວງ ໄດ້ມີການຫັນປ່ຽນກ້າວໄປສູ່ການປະຕິບັດພາລະບົດບາດຄຸ້ມຄອງມະຫາພາກ, ໂດຍໄດ້ສືບຕໍ່ປັບປຸງພາລະບົດບາດ ແລະ ເຄື່ອນໄຫວຂອງຕົນ, ແບ່ງຄວາມຮັບຜິດຊອບ, ແບ່ງຜົນປະໂຫຍດໃຫ້ແກ່ທ້ອງຖິ່ນຢ່າງຈະແຈ້ງຂາດຕົວຫຼາຍຂຶ້ນ. ພ້ອມທັງຫັນພະນັກງານວິຊາການລົງຊ່ວຍທ້ອງຖິ່ນໄລຍະສັ້ນ ແລະ ໄລຍະຍາວ. ສີ່, ການເພີ່ມສິດ ເພີ່ມຄວາມຮັບຜິດຊອບໃຫ້ແກ່ທ້ອງຖິ່ນ ໄດ້ເຮັດໃຫ້ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ມີຄວາມສາມາດແກ້ໄຂ ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ, ເນື່ອງຈາກອົງການປົກຄອງທ້ອງຖິ່ນມີຄວາມໃກ້ຊິດ, ເຂົ້າໃຈ ແລະ ຮັບຊາບບັນຫາໄດ້ດີ, ເຮັດໃຫ້ການຂັບເຄື່ອນນະໂຍບາຍແກ້ໄຂບັນຫາໄດ້ດີຢ່າງມີປະສິດທິພາບ, ປະສິດທິຜົນ. ຫ້າ, ການແບ່ງຂັ້ນຄຸ້ມຄອງໄດ້ສ້າງຄວາມສະດວກໃຫ້ແກ່ພາກທຸລະກິດ, ຜູ້ປະກອບການ ແລະ ປະຊາຊົນໃນການເຄື່ອນໄຫວທຸລະກິດ. ຫົກ, ຂັ້ນທ້ອງຖິ່ນໄດ້ມີຄວາມຕື່ນຕົວເປັນເຈົ້າການໃນການຂຸດຄົ້ນທ່າແຮງບົ່ມຊ້ອນຕາມການແບ່ງຂັ້ນຄຸ້ມຄອງ, ມີຄວາມຫ້າວຫັນເປັນເຈົ້າການ, ມີຫົວຄິດປະດິດສ້າງ ແລະ ໄດ້ຮັບຜົນປະໂຫຍດຫຼາຍຂຶ້ນ. ສອງ, ຂໍ້ຄົງຄ້າງ. ໜຶ່ງ, ການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ, ສ້າງບ້ານພັດທະນາ ບໍ່ສາມາດບັນລຸຕາມຄາດໝາຍທີ່ລະບຸໄວ້ຕາມຄຳສັ່ງຂອງທ່ານນາຍົກ. ສອງ, ນິຕິກຳເປັນບ່ອນອີງຮັບໃຊ້ໃຫ້ແກ່ການແບ່ງຂັ້ນຄຸ້ມຄອງ, ບາງກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນດ້ວຍກັນ ຍັງມີລັກສະນະບໍ່ລະອຽດ, ບໍ່ຈະແຈ້ງ ແລະ ການຕິດຕາມກວດກາປະເມີນຜົນກໍຍັງຊັກຊ້າ, ບໍ່ເລິກເຊິ່ງ ແລະ ແທດເຖິງ. ສາມ, ການຈັດຕັ້ງປະຕິບັດວຽກງານບາງທ້ອງຖິ່ນຍັງບໍ່ທັນສອດຄ່ອງກັບການມອບໝາຍ, ກົດໝາຍ, ລະບຽບການ ລວມທີ່ຂັ້ນສູນກາງວາງອອກ. ສີ່, ບາງກະຊວງ, ບາງອົງການທຽບເທົ່າກະຊວງ ຍັງບໍ່ທັນເປັນເຈົ້າການໃນການຜັນຂະຫຍາຍ, ຈັດຕັ້ງປະຕິບັດ ແລະ ຊີ້ນຳຂະແໜງສາຍຕັ້ງທີ່ຂຶ້ນກັບອົງການຕົນຢູ່ທ້ອງຖິ່ນ. ຫ້າ, ການເຜີຍແຜ່, ເຊື່ອມຊຶມ ແລະ ຜັນຂະຫຍາຍມະຕິຄຳສັ່ງກ່ຽວກັບວຽກງານສາມສ້າງບໍ່ເລິກເຊິ່ງ, ກວ້າງຂວາງ ແລະ ທົ່ວເຖິງ. ບົດຮຽນທີ່ຖອດຖອນໄດ້. ໜຶ່ງ, ການຜັນຂະຫຍາຍວຽກງານສາມສ້າງແມ່ນຕິດພັນແໜ້ນກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ, ການຈັດຕັ້ງປະຕິບັດຕົວຈິງທັງສາມວຽກ ຍັງບໍ່ທັນເປັນເອກະພາບ ແລະ ກົມກຽວກັນເທົ່າທີ່ຄວນ. ສອງ, ການຜັນຂະຫຍາຍວຽກງານສາມສ້າງເຂົ້າສູ່ລົງເລິກ ມີຄວາມຈຳເປັນຕ້ອງມີນິຕິກຳຂອງບັນດາຂະແໜງການຮອງຮັບ ໃຫ້ສາມາດຈັດຕັ້ງປະຕິບັດເປັນເອກະພາບໃນຂອບເຂດທົ່ວປະເທດ. ສາມ, ການຜັນຂະຫຍາຍວຽກງານສາມສ້າງແມ່ນການເພີ່ມສິດ, ຄວາມຮັບຜິດຊອບ ແລະ ຜົນປະໂຫຍດໃຫ້ທ້ອງຖິ່ນຫຼາຍຂຶ້ນ, ຕ້ອງມີມາດຕະການຕິດຕາມ, ກວດກາ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ. ສີ່, ບັນດາກະຊວງອົງການທຽບເທົ່າຂັ້ນສູນກາງ, ອົງການປົກຄອງທ້ອງຖິ່ນ ຫັນພະນັກງານລັດຖະກອນລົງຊ່ວຍທ້ອງຖິ່ນທາງດ້ານເຕັກນິກ ເພື່ອປະກອບສ່ວນກຳລັງແຮງໃນການຈັດຕັ້ງປະຕິບັດວຽກງານຢູ່ທ້ອງຖິ່ນໃຫ້ມີປະສິດທິຜົນກວ່າເກົ່າ. ຫ້າ, ງົບປະມານມີບົດບາດສຳຄັນຕໍ່ການຈັດຕັ້ງປະຕິບັດວຽກງານສາມສ້າງ. ຖ້າອົງການປົກຄອງທ້ອງຖິ່ນຫາກບໍ່ມີຄວາມສາມາດດ້ານງົບປະມານ, ມີຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານທີ່ສູນກາງມອບໝາຍ. ອັນນີ້ກໍເປັນບັນຫາສຳຄັນຫຼາຍ ເລື່ອງງົບປະມານກ່ຽວກັບຊຸກຍູ້ວຽກງານສາມສ້າງ. ລວມແມ່ນທີສີ່ ທິດທາງແຜນການ ແລະ ຄາດໝາຍສູ້ຊົນຮອດປີ 2025 ແລະ ທິດທາງປີ 2025-2030. ທິດທາງວຽກງານແຜນການ ແລະ ຄາດໝາຍສູ້ຊົນປີ 2025. ໜຶ່ງ, ສະຫຼຸບຕີລາຄາຖອດຖອນບົດຮຽນວຽກງານສາມສ້າງ ຕິດພັນກັບການປັບປຸງລະບົບການປົກຄອງທ້ອງຖິ່ນຕາມມະຕິ 05, ວຽກງານກໍ່ສ້າງຖານການເມືອງ, ວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ ແລະ ວຽກງານຂະບວນການຍ້ອງຍໍຮັກຊາດ ແລະ ພັດທະນາ. ສອງ, ຊຸກຍູ້ສ້າງແຂວງເປັນຫົວໜ່ວຍຍຸດທະສາດໃຫ້ໄດ້ສອງແຂວງ, ສ້າງເມືອງເຂັ້ມແຂງຮອບດ້ານໃຫ້ໄດ້ສີ່ເມືອງ ແລະ ອາດຈະເອີ້ນວ່າສ້າງບ້ານພັດທະນາບໍ? ໃນຕໍ່ໜ້ານີ້ພວກເຮົາອາດຈະສ້າງຕາແສງພັດທະນາ ແລະ ບ້ານພັດທະນາໃຫ້ໄດ້ຢູ່ ຖ້າວ່າເປັນບ້ານນີ້ປະມານ 1086 ບ້ານ, ແຕ່ວ່າຕາແສງນີ້ບາງເທື່ອອາດຈະຫຼຸດລົງ ເພາະວ່າຕໍ່ໄປພວກເຮົາຊິ ກົງຈັກພວກເຮົາຈະມີແຂວງ ເມືອງ ຕາແສງ. ອັນນີ້ກະ ສາມ, ຄົ້ນຄວ້າປັບປຸງຄຳແນະນຳກ່ຽວກັບການປະເມີນສ້າງແຂວງຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ ແລະ ສ້າງບ້ານພັດທະນາ, ໂດຍສະເພາະມາດຖານຕົວຊີ້ບອກຂອງແຂວງ 66 ຕົວຊີ້ບອກ, ເມືອງ 47 ຕົວຊີ້ບອກ ແລະ ບ້ານ 30 ຕົວຊີ້ບອກ. ອັນນີ້ກໍຊິໄດ້ຄົ້ນຄວ້າເບິ່ງຄືນກ່ຽວກັບຕົວຊີ້ບອກນີ້. ທິດທາງແຜນການ 5 ປີ 2026-2030. ໜຶ່ງ, ສືບຕໍ່ສ້າງ ແລະ ປັບປຸງນິຕິກຳຮັບໃຊ້ ແລະ ຍູ້ແຮງວຽກງານສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ ແລະ ສ້າງບ້ານພັດທະນາໃນໄລຍະໃໝ່ ໃຫ້ສອດຄ່ອງກັບທິດທາງປັບປຸງລັດຖະທຳມະນູນ ແລະ ມີມາດຖານທີ່ສູງຂຶ້ນ, ໂດຍສະເພາະໃນຕໍ່ໜ້າທິດທາງຜັນຂະຫຍາຍມະຕິ 05 ວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ເຂົ້າສູ່ລວງເລິກ, ສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ, ການປັບປຸງລັດຖະທຳມະນູນປີ 2015 ແລະ ການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ໂດຍຈະກຳນົດຕາແສງເປັນອົງການປົກຄອງຂັ້ນລຸ່ມສຸດ ແລະ ບ້ານເປັນຫົວໜ່ວຍປົກຄອງຊຸມຊົນ, ເຊິ່ງການປັບປຸງດັ່ງກ່າວແມ່ນພົວພັນໂດຍກົງກັບທິດສາມສ້າງ ແລະ ມີຄວາມຈຳເປັນຕ້ອງໄດ້ຄົ້ນຄວ້າ. ສອງ, ການຜັນຂະຫຍາຍວຽກງານສາມສ້າງ ໃຫ້ໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ລວງເລິກ, ເຂັ້ມແຂງ ແລະ ເປັນຮູບປະທຳຫຼາຍຂຶ້ນ, ດ້ວຍການຕິດຕາມຊຸກຍູ້ສ້າງແຂວງເປັນຫົວໜ່ວຍຍຸດທະສາດໃຫ້ໄດ້ຫົກແຂວງ, ສ້າງເມືອງເຂັ້ມແຂງຮອບດ້ານໃຫ້ໄດ້ 48 ເມືອງ ແລະ ສ້າງບ້ານພັດທະນາໃຫ້ໄດ້ 2800 ບ້ານ. ສາມ, ຊຸກຍູ້ບັນດາກະຊວງ, ອົງການທຽບເທົ່າກະຊວງ, ນະຄອນຫຼວງ, ແຂວງ, ເມືອງ ໃຫ້ສືບຕໍ່ຈັດຕັ້ງປະຕິບັດວຽກງານສາມສ້າງໃຫ້ເຂົ້າສູ່ລວງເລິກ ແລະ ກວ້າງຂວາງໃນທົ່ວປະເທດ, ໂດຍລົງຊຸກຍູ້ຊີ້ນຳຂັ້ນທ້ອງຖິ່ນໃນດ້ານທີ່ຍັງບໍ່ທັນບັນລຸເງື່ອນໄຂ, ເພື່ອສຸມໃສ່ການສ້າງ ມາດຖານ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເຂັ້ມແຂງຮອບດ້ານ ແລະ ສ້າງບ້ານ ຫຼືວ່າຕາແສງພັດທະນາຂອງຂະແໜງການຕົນ. ສີ່ ຕິດຕາມ ຊຸກຍູ້ບັນດາກະຊວງ, ອົງການທຽບເທົ່າກະຊວງ ໃນການສ້າງ ແລະ ປັບປຸງນິຕິກຳກ່ຽວກັບການແບ່ງຂັ້ນຄຸ້ມຄອງທີ່ຍັງບໍ່ທັນເປັນເອກະພາບຈະແຈ້ງ. ຫ້າ ປັບປຸງກົນໄກປະສານງານວຽກງານສາມສ້າງລະຫວ່າງບັນດາກະຊວງຂັ້ນສູນກາງ, ນະຄອນຫຼວງ, ບັນດາພະແນກການຂັ້ນແຂວງ, ຫ້ອງການເມືອງຕາມສາຍຕັ້ງ ເພື່ອຄວາມສະດວກໃນການຊຸກຍູ້ຕິດຕາມກວດກາ, ເກັບກຳຂໍ້ມູນ ແລະ ລາຍງານ. ຫ້າ ປັບປຸງກົນໄກປະສານງານ, ແບບແຜນວິທີເຮັດວຽກ ແລະ ນິຕິກຳກ່ຽວຂ້ອງລະຫວ່າງວຽກງານສາມສ້າງ, ວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານກໍ່ສ້າງຖານການເມືອງ ໃນການເຄື່ອນໄຫວທີ່ເປັນເອກະພາບ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ອັນນັ້ນແມ່ນບົດລາຍງານຂອງກະຊວງພາຍໃນ ກໍຄືຕາງໜ້າລັດຖະບານ ລາຍງານຕໍ່ກອງປະຊຸມສະພາ. ສະນັ້ນ ຂ້າພະເຈົ້າມາຮອດນີ້ກໍຂໍອວຍພອນໃຫ້ທ່ານປະທານ, ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ເຂົ້າຮ່ວມກອງປະຊຸມນີ້ ຈົ່ງມີສຸຂະພາບເຂັ້ມແຂງ. ອວຍພອນໃຫ້ກອງປະຊຸມປະສົບຜົນສຳເລັດຕາມຈຸດປະສົງລະດັບຄາດໝາຍ. ຂໍຂອບໃຈ.